ຈຳຕົວກັບທາງບ່າວໄລເພິ່ນ ໂດຍ ເອົາບັດປະຈຳໂຕເພິ່ນເນາະ ບໍ່ແມ່ນບັດປະຈຳໂຕ ບັດອັນນ່າສະປອດເນາະ ບັດສະປອດ ໂດຍ ໂດຍ ບັດສະປອດພີ່ນ້ອງ ໂດຍ ມີແຕ່ເຮົາກໍ ໂອ້ ຈັກຊິວ່າແນວ ມີແຕ່ຂອບບຸນຂອບຄຸນເພິ່ນນະ ໂດຍ ກໍຄືລຸ້ນຂ້ອຍເຮັດນະ ກໍຂ້ອຍຜ່ານແລ້ວ ແຕ່ຂ້ອຍບໍ່ຢາກລໍເອເຈນ ກໍທາງບ່າວຍາວ ໂດຍ ເອົາເອເຈນໃຫ້ ມີແຕ່ວ່າ ມີແຕ່ວ່າເລີ່ມຂຸດແລ້ວແຫຼະ ຊ່ອຍກັນຂຸດ. ອ້າຍບຸນຄົງຖາມພໍ່ນ້ອງລ້ຽງແລ້ວມື້ກີ້ນີ້ ເພິ່ນຊິຂຸດເລີຍບໍ່? ລາວວ່າຍັງ ໃຫ້ແລ້ວຄອກໝູກ່ອນ ໃຫ້ແລ້ວຄອກໝູກ່ອນ ແລ້ວຂຶ້ນເຮືອນແຕ່ງຈິງກ່ອນ ລາວວ່າ ເພາະວ່າທາງບ່າວບຸນຄົງເພິ່ນຊິຈ້າງຂຸດບໍ່? ໂດຍ ແຕ່ວ່ານ້ອງກະຂຸດບໍ່ໄຫວເດ້ ແບບວ່ານ້ອງກະແບບວ່າບໍ່ຮູ້ວ່າແບບໃດ ແບບວ່າເປັນຜູ້ຍິງແດ່ ຊ່ອຍກັນຂຸດກໍໄດ້. ເອົາ ມາພີ່ນ້ອງເອີຍ ດຽວມາຖາມທາງບ່າວບຸນຄົງກ່ອນຈັກໜ້ອຍໜຶ່ງເນາະ ພີ່ນ້ອງເອີຍ ຄືຈັ່ງວ່າມາແຈ້ງຂ່າວດີເລື່ອງຫ້ອງນົງຫ້ອງນ້ຳ ເຮືອນນ້ອງລອກແຄເພິ່ນບໍເນາະ ພີ່ນ້ອງ. ສະບາຍດີເດີບ່າວບຸນຄົງເດີ. ໂດຍ ສະບາຍດີເດີເນາະ ພີ່ນ້ອງ. ສະບາຍດີເດີພີ່ນ້ອງເນາະ ບໍ່ວ່າຢູ່ໃນກະຕ່າງປະເທດເດີ. ໂດຍ ມາແຈ້ງຂ່າວດີເພິ່ນບໍ? ໂດຍ ແມ່ນແຫຼະ ທາງນ້ອງລອກແຄເພິ່ນ ລອກແຄເນາະ. ຊິເຮັດຫຍັງໃຫ້ເພິ່ນ? ເຮັດຫ້ອງນ້ຳບໍ? ຊິເຮັດຫ້ອງນ້ຳນີ້ແຫຼະ ເຮັດຫ້ອງນ້ຳ. ໂດຍ ເພາະວ່າພໍເພິ່ນເຫັນ ທາງຜູ້ໃຫຍ່ເພິ່ນເຫັນແບບວ່າທາງນ້ອງມີເຮືອນແລ້ວກໍບໍ່ມີຫ້ອງນ້ຳນະ. ໂດຍ ເລີຍວ່າຊິສ້າງຫ້ອງນ້ຳໃຫ້ເພິ່ນ. ອໍ ໂດຍ ໂດຍ ເພິ່ນກໍ ໂອ້ ຊິສ້າງແບບວ່າສອງຫ້ອງພຸ້ນແຫຼະ. ສອງຫ້ອງ ເພິ່ນຊິເຮັດສອງຫ້ອງບໍ່? ໂດຍ ແຕ່ວ່າເຮົາ ອັນນ່າ ປຶກສາທາງພໍ່ເພິ່ນວ່າ ໂອ້ ຄຳວ່າສອງຫ້ອງນີ້ກະ ມັນກະງົບມັນຊິຫຼາຍ ໜຶ່ງມາກະ ເພິ່ນກະມີແຕ່ສອງແມ່ລູກເພິ່ນນະ. ໂດຍ ແມ່ນ ກະ ບໍ່ມີໃຜ. ແມ່ນ ກະເອົາຫ້ອງ ເຮົາກະເອົາຫ້ອງດຽວ ແຕ່ເຮົາກະເພີ່ມຂະໜາດອອກກະໄດ້. ເອົາຈັກ 2 ຄູນ 3 ແມ່ນ ຫຼືວ່າ 2 ແມັດຄູນ 2 ແມັດ 50. ແມ່ນ ປະມານນັ້ນເດ້. ຄືຊ່ຳເຮືອນ ຊ່ຳຫ້ອງນ້ຳທາງນ້ອງອາເຈືອງ. ແມ່ນໆ ຊ່ຳນັ້ນກໍໂອເຄ ເອົາ 2 ແມັດຄູນ 2 ແມັດ 50 ກໍໄດ້ ພໍດີງາມ. ຊັ້ນສາມມັນຊິໃຫຍ່ໂພດ ຊັ້ນສາມ ພໍດີເຮົາຕັ້ງຖັງຕັ້ງຫຍັງອາບໄດ້ຫັ້ນແຫຼະເນາະ. ໂດຍ ແມ່ນ. ມັນກະ ຊ່ວງນີ້ກໍຄືຮູ້ແຫຼະພີ່ນ້ອງເອີຍ ອັນເງິນມັນ ເຄື່ອງຂອງເນາະ ເຄື່ອງຂອງມັນແພງພີ່ນ້ອງເອີຍ ທຸກສິ່ງທຸກຢ່າງມັນຂຶ້ນລາຄາເບິດພີ່ນ້ອງ. ເອົາແບບວ່າເຮົາຊື້ໂຕ ງົບໂຕເຮົາຊື້ປະຕູ ວົງປະຕູ ແລ້ວກໍທັງລູກຕິ່ງຫັ້ນກໍໝົດ 7 ລ້ານປາຍແລ້ວ 8 ລ້ານ. ມັນບໍ່ໄດ້ຖືກໆເດ້ ແພງ. ເຮົາຊິ ເພິ່ນກະວ່າຈັກດອນ ເພິ່ນ ກະວ່າ ເພິ່ນໃຫ້ງົບມາຈັກລ້ານ? ທັງໝົດເພິ່ນກະເອົາໃຫ້ຫຼາຍ ປະມານ ເປັນເງິນດອນເທົ່າໃດ? ເປັນເງິນດອນບໍ່? ແມ່ນ. ເປັນ 1,200 ດອນ ເພິ່ນຝາກມາ 1,200 ດອນ. ໂດຍ ແຕ່ວ່າເພິ່ນເອົາໃຫ້ບ່າວບຸນຄົງໃສ່ເຕີມນ້ຳໝອກນ້ຳມັນ 1,000 ດອນ ເອົາບໍ່ແມ່ນ 100 ດອນ 100 ດອນເນາະ ແລ້ວກໍໃຫ້ທາງນ້ອງມີນາ ແລ້ວກໍທາງນ້ອງໄຊ 100 ດອນ ຜູ້ລະ 50 ດອນ ກໍຍັງເຫຼືອຢູ່ 1,000 ດອນເນາະ 1,000 ດອນ. ກໍປະມານ 20 ລ້ານເນາະ ພີ່ນ້ອງ ຢູ່ໃນປະມານລາວໆນີ້ແຫຼະເນາະ. ໂດຍ ຢູ່ໃນປະມານລາວໆນີ້ແຫຼະ. ກະຄັນເຮັດຫ້ອງໜຶ່ງກະເກືອບໆພໍເນາະ. ໂດຍ ເກືອບພໍ ແຕ່ບໍ່ຮູ້ວ່າຊິພໍຫຼືຊິເຫຼືອສ່ຳໃດກະຍັງບໍ່ຮູ້ພີ່ນ້ອງ. ໂດຍ ລໍລຸ້ນກັນເບິ່ງ ແລະຄ່າສ້າງກໍບໍ່ຮູ້ວ່າເພິ່ນຊິເອົາເທົ່າໃດເນາະ. ໂດຍ ຄ່າສ້າງນີ້ຍັງໄດ້ຖາມເພິ່ນລະບໍ່ ມີລະບໍ່ຊ່າງ? ຊ່າງກໍຍັງບໍ່ມີ. ຊ່າງຍັງບໍ່ມີ. ໂດຍ ເພາະວ່າມີຢູ່ບ້ານເຮົາກໍຊ່າງເພິ່ນເຮັດຫ້ອງນ້ຳທາງ ນ້ອງດອກແຄ ບໍ່ແມ່ນ ນ້ອງຕົ້ນກ້າ ຕົ້ນກ້າ. ໂອ້ ແຕ່ວ່າເພິ່ນແບບວ່າຮູ້ແຕ່ແບບວ່າກໍ່ຊື່ໆນະ ກໍ່ຊື່ໆ ແຕ່ວ່າໂບກລາວກໍບໍ່ປານໃດຫັ້ນນະ. ໂອ້ ໂດຍ ໂດຍ ຖາມທາງພໍ່ເພິ່ນວ່າ ໂອ້ ຄັນວ່າເຮັດ ເຮັດລະອຽດເລີຍຫັ້ນນະ. ໂດຍ ໂດຍ ທັງໂບກພ້ອມ ກໍເລີຍຊິ ມານັ່ງພີ້ ເຫັນຢູ່ບໍ່? ປຶກສາທາງທີມງານນີ້ແຫຼະ. ໂດຍ ແບບວ່າ ຄັນ ໃສ່ແບບວ່າມີ ຄັນອັນນັ້ນແຫຼະ ເອົາຊ່າງທີ່ເຮັດເຮືອນນ້ອງເຈືອງກໍໄດ້. ໂດຍ ໂດຍ ເພາະວ່າເພິ່ນເຮັດລະອຽດ ເຮັດງາມດີນະ. ສະບາຍດີປ້າລຸງແດ່. ສະບາຍດີ ສະບາຍດີແລ້ວບໍ່? ໂອເຄ ໂອເຄ ຄືງ່ຽງແທ້. ຖາມເພິ່ນເບິ່ງ ແຕ່ບໍ່ຮູ້ວ່າເພິ່ນຊິເອົາເທົ່າໃດເນາະ. ໂດຍ ແຕ່ວ່າເພິ່ນເຮັດຍອມຮັບຢູ່ ສີມືເພິ່ນ ພີ່ນ້ອງເອີຍ. ໂດຍ ເພາະວ່າເພິ່ນເປັນຊ່າງໃຫຍ່ເດ້. ແມ່ນ ເພິ່ນກໍເຄີຍເຮັດຢູ່. ເຮັດເຮືອນເຮັດຫຍັງກໍໄວ ພີ່ນ້ອງເອີຍ. ເພິ່ນຊິແບ່ງກັນໄປແລ້ວ ທີມງານເພິ່ນມີຫົກຄົນ. ໂດຍ ແຕ່ວ່າຊ່າງເຮົາໂຕຢູ່ບ້ານເຮົານີ້ ເພິ່ນກໍເຄີຍເຮັດຢູ່ ແຕ່ວ່າເຮັດ ໂດຍ ແບບວ່າບໍ່ໄດ້ເຄີຍກໍ່ນະ. ໂດຍ ບໍ່ເຄີຍໂບກ. ເພິ່ນເຮັດແຕ່ໄມ້ເນາະ. ໂດຍ ແມ່ນ ເປັນແຕ່ ເປັນຊ່າງໄມ້ນະວ່າ. ແມ່ນ ແຕ່ວ່າປູນນີ້ຍັງບໍ່ປານໃດເນາະ. ໂດຍ ກໍລອງເບິ່ງ ລອງຖາມທາງປຶກສາກັບທີມງານນຳ. ໂດຍ ເນາະ ແມ່ນແຫຼະ ວ່າເຮັດແນວໃດແນວໃດ. ເຮົາກະ ຂ້ອຍຄືກັນລະ ຂ້ອຍກະ ຄັນເຮັດນັ້ນເຮັດນີ້ກໍຕ້ອງຖາມໝູ່ກ່ອນນະ ເພາະວ່າເຮົາຍັງບໍ່ ເຄີຍ ຮູ້ ຍັງບໍ່ເຄີຍ ເຮົາກໍຕ້ອງຖາມໝູ່ກ່ອນ. ໂດຍ ນອກຈາກວ່າເຮົາມີປະສົບການແລ້ວ ເຮົາກະຈັ່ງເຮັດ ເຮົາຮູ້ແດ່ແລ້ວ ເຮົາກະລອງເຮັດເອງໄປເນາະ. ໂດຍ ແລະ ອັນຊຸດນັ້ນເພິ່ນເອົານຳຈັກລ້ານ? ຊຸດໂຕໃດ? ທີ່ເພິ່ນເວົ້າ ທີ່ເຈົ້າເວົ້າ. ນ້ອງອັນນັ້ນຫາ ແມ່ນ 4 ລ້ານ. 4 ລ້ານ. ໂດຍ ເຮືອນນ້ອງຕົ້ນກ້າ ຕົ້ນກ້າກໍມີຫ້ອງນົງຫ້ອງນ້ຳຮຽບຮ້ອຍ? ມີແລ້ວ ມີແລ້ວ. ໂດຍ ທາງເປັນຜູ້ໃຫຍ່ທາງເຈົ້າບໍ່? ຜູ້ໃຫຍ່ທາງເຮົາ ສ້າງຫ້ອງນ້ຳ. ຊ່າງທີ່ເຈົ້າເວົ້າວ່າມີ ທີ່ວ່າເພິ່ນກໍ່ບໍ່ເປັນນີ້ບໍ່ເຫັນ? ໂດຍ ແມ່ນແຫຼະ ເພິ່ນ ຫ້ອງນ້ຳ ກໍກໍ່ໄດ້ຢູ່ ຄັກຢູ່ ແລ້ວກໍລະອຽດຢູ່ ແຕ່ວ່າ ແຕ່ໂບກ ເພິ່ນໂບກນີ້ບໍ່ເປັນ. ເພິ່ນກໍຍອມຮັບວ່າ ຢາກນອນບໍ່? ເອົາເພິ່ນໄປນອນກ່ອນກໍໄດ້ລະ. ເຮົາກໍບໍ່ຄ່ອຍໂບກປານໃດ ຫ້ອງນ້ຳບໍ່ຄ່ອຍໂບກ ແຕ່ວ່າເລື່ອງກໍ່ນີ້ລະອຽດລະ ຄັກງາມ ຍອມຮັບວ່າໂອເຄລະ ລະອຽດ. ແຕ່ວ່າໂບກ ໂບກລາວບໍ່ເປັນ ໂດຍ ລາວກໍຍອມຮັບວ່າ ລາວກໍຍອມຮັບບໍ່ເປັນເນາະ. ໂດຍ ກໍຄ່ອຍຮຽນຮູ້ໄປເນາະ. ໂດຍ ເຫັນບໍ່ ວຽກເຫັນເຮັດນີ້ ໂອ້ ສຸດຍອດ ສຸດຍອດ ສີມືນີ້ ປ້ໍ ໃນເລື່ອງເລີຍ. ແຕ່ວ່າມັນແພງນະເນາະ. ແມ່ນ ຊ່າງໃຫຍ່ນະ. ແມ່ນ ອັນ ເທົ່າໃດເພິ່ນເອົາທັງໝົດ? ຄືວ່າ 125 ລ້ານບໍ່ ຫຼື 126 ລ້ານນີ້ ໝົດເລີຍ. ແມ່ນ ແລ້ວລ້າງຕີນຂຶ້ນຢູ່ເລີຍ. ທາສອກທາສີ ຕິດກະໂລ ແຕ່ງຫຍັງຮຽບຮ້ອຍ. ໂດຍ ຍັງບໍ່ມີແຕ່ເພດານ. ງົບທາງບ່າວໄລນີ້ບໍ່? ບໍ່ ງົບທາງອາຈານລາວ. ໂດຍ ທາງບ່າວໄລບໍ່ມີ ພີ່ນ້ອງເອີຍ. ໂດຍ ງຽບ ງຽບຊ່ວງນີ້ ພີ່ນ້ອງເອີຍ. ໂດຍ ງົບທາງໃດກໍດີໃຈນຳເພິ່ນ. ໂດຍ ແມ່ນ ມາທາງໃດກະດີໃຈ ພີ່ນ້ອງເອີຍ. ມື້ໃດຊິສັ່ງເຄື່ອງສັ່ງຂອງມາລົງມືເຮັດ? ເບິ່ງໄປນີ້ແຫຼະ ເພາະວ່າຍັງຊິຖາມຊ່າງເພິ່ນ ບາງເທື່ອກໍມື້ອື່ນ. ແມ່ນ ເຮົາຕ້ອງຖາມຊ່າງກ່ອນວ່າ ຕ້ອງໃຊ້ອັນບລັອກຈັກກ້ອນ. ໂດຍ ເຫຼັກຈັກເສັ້ນ ໄມ້ຈັກເສັ້ນເນາະ. ໂດຍ ປູນຈັກສອບ ເຮົາຕ້ອງຖາມເພິ່ນກ່ອນ ພີ່ນ້ອງ ເຮົາຈັ່ງໄດ້ສັ່ງມາຖືກເນາະ. ໂດຍ ເອົາຊ່າງມາເບິ່ງກ່ອນ ຈັ່ງເຮັດຖືກ. ຄັນເອົາຊ່າງທີ່ວ່າເຮັດເຮືອນນ້ອງອາເຈືອງນີ້ ໂອ້ ເພິ່ນເຮັດໄວ ແຕ່ວ່າກໍອາດຈະ ລາຄາກໍອາດຈະເພີ່ມຢູ່ບໍ່ຈັກແຫຼະ. ບລັອກນີ້ປະມານຢູ່ສອງ ປະມານສາມ ປະມານ 220 ໄດ້ 220 ບໍ່? ໂດຍ ເພາະວ່າຫ້ອງນ້ຳຊ່ຳອັນນ່າອາເຈືອງນະ ເຮົາສັ່ງຕອນນັ້ນ 205 ມັນຍັງເຫຼືອເຮືອນຕົ້ນກ້າ. ໂອ້ ສ່ຳນັ້ນແຫຼະ ເຫຼືອກໍປະມານ 30 ມີແຕ່ວ່າຊິ ລອງເບິ່ງ ລອງເບິ່ງໂຕນັ້ນແຫຼະ. ໂດຍ ເຮົາວ່າ ເຮົາຕ້ອງ ເອົາຊ່າງມາເບິ່ງ ມາວັດມາແທກໃຫ້ເພິ່ນຂຽນອີ່ຫຍັງໃຫ້ກ່ອນ ຈັ່ງສັ່ງເຄື່ອງມາຖືກເນາະ. ໂດຍ ແມ່ນ ຕາມເພິ່ນ. ຍິນດີນຳທາງນ້ອງຫຼອກແຄເພິ່ນ ພີ່ນ້ອງເອີຍ. ຖືວ່າຜູ້ໃຫຍ່ມາທາງບ່າວບຸນຄົງນີ້ກໍ ໂອ້ ທັງປະຕູ ລູກຕິ່ງ ບັນໄດເນາະ. ຄືທີ່ເພິ່ນມາເຮັດອັນນີ້ນະ ເຈົ້າຈະຈ້າງບໍ່ ຫຼືວ່າທາງຍາດຕິພີ່ນ້ອງ? ຕົວໃດ ຕົວນີ້ບໍ່? ແມ່ນ. ອັນນ່າ ທາງຍາດຕິພີ່ນ້ອງທາງນ້ອງນີ້ແຫຼະ ນ້ອງລູກແຄ ບໍລິຈາກ ບໍລິຈາກເພິ່ນມາເຮັດໃຫ້. ເພາະວ່າເພິ່ນຖາມເພິ່ນ ເພິ່ນວ່າມີແຕ່ອ້າຍເຂີຍເຮົາຊິເຮັດໃຫ້ວ່າ. ດີແລ້ວວ່າ ແບບວ່າຄ່າຊ່າງມັນກໍປະຢັດໜ້ອຍໜຶ່ງ. ໂດຍ ໂດຍ ກໍດີເນາະ. ໂດຍ ແລ້ວຄ່າຊ່າງນີ້ກໍບໍ່ແຮງ. ແຕ່ວ່າເຮົາກະຄືທຳໃຈຫັ້ນແຫຼະ ເພາະວ່າ ໂດຍ ເພິ່ນກໍໄປວຽກເພິ່ນ. ໂດຍ ເພິ່ນຊິມາເຮັດຍາມໃດກໍຕາມນັ້ນລະ ເພາະວ່າ ໂອ້ ນີ້ກໍດົນແລ້ວລາວຊິເຮັດ ຖາມທາງນ້ອງວ່າດົນອີ່ຫຼີ. ເພາະວ່າລາວກະເຮັດວຽກລາວນຳເດ້. ໂດຍ ກະຢ່າ ເພິ່ນກະບໍ່ໄດ້ ເຮົາກະບໍ່ໄດ້ ເຮົາບໍ່ໄດ້ຈ້າງເພິ່ນເດ້. ໂດຍ ແມ່ນລະ. ເພິ່ນກະມາເຮັດໃຫ້ດ້ວຍຄວາມສະໝັກໃຈເນາະ. ໂດຍ. ເຮົາບໍ່ໄດ້ຈ້າງ ບໍ່ໄດ້ວານເພິ່ນ ມີແຕ່ຫາເພິ່ນມາເຮັດໃຫ້ເນາະ. ກະນີ້ກະສຸດແລ້ວແຕ່ທາງນ້ອງເພິ່ນຊິມີນ້ຳຈິດນ້ຳໃຈໃຫ້ ໂຕນີ້ເນາະ. ນີ້ ເພາະວ່າເປັນທາງອ້າຍເຂີຍເພິ່ນເອງເນາະ. ໂດຍ. ແຕ່ຄັນເປັນບາງຄົນ ຄັນເພິ່ນບໍ່ຮັກບໍ່ແພງ ເພິ່ນກໍບໍ່ໄດ້ເຮັດໃຫ້ໄດ໋ ບ່າວບຸນຄົງ. ແມ່ນໆ ແມ່ນ. ເພິ່ນຮັກເພິ່ນແພງໄດ໋ ເພິ່ນຈັ່ງເຮັດໃຫ້. ໂດຍ. ໄປທາງໃດແດ່ຊະ ເຈົ້າຄູ່ມື້ນີ້? ກະ ຖ່າຍວຽກຖ່າຍງານ. ກະບາງເທື່ອກະມາພີ້ ບາງເທື່ອກະເຮົາກະຢູ່ບ້ານເຮັດວຽກນີ້ແຫຼະ ແຕ່ໃຫ້ເຊົ້າໄປ ເພາະວ່າເຮົານີ້ຫາວຽກປູກໄມ້ວິກຫຍັງ. ປູກໄມ້ວິກນຳ. ໂດຍ ເສຍຫຍ້າ. ໂອ້ ເຮັດຫຼາຍຢ່າງເນາະ. ໂດຍ ເສຍຫຍ້າມັນຕົ້ນແດ່ ປູກໄມ້ວິກແດ່. ຂ້ອຍບໍ່ມີຫຍັງ ຂ້ອຍມີແຕ່ມາແນວນີ້. ໂດຍ. ໂອ້ຍ ເຮັດກະຄືວ່າແຫຼະ ຄັນເຮັດກະຍັງບໍ່ກຸ້ມນະ ວ່າແນວນັ້ນກະ. ໂອ້ ແທ້ໄດ໋ວ່າ ແຕ່ວ່າດີກວ່າເຮົາ ກະໄຄກວ່າເຮົາຢູ່ຊື່ໆ. ໂດຍ ກະ ແມ່ນແຫຼະ. ເຮົາກະຊ່ຳບໍ່ໄດ້ຂາດເຂີນນະເນາະ. ໂດຍ. ກະພໍມີກິນມີໃຊ້. ໂດຍ. ກໍບໍ່ໄດ້ໄປກູ້ໄປຢືມໝູ່ເນາະ. ແມ່ນແຫຼະ. ຄັນວ່າສົມມຸດເຮົາກູ້ຢືມນີ້ກໍຍາກນະ ເນາະ ເລື່ອງເງິນເລື່ອງຄຳ. ແມ່ນ. ໂອ້ ເງິນຕົວເອງ ສັ່ງຕົວເອງກໍມີ. ແມ່ນ ແມ່ນ. ເທື່ອໝູ່ກໍຄຽດກໍຮ້າຍ. ແບບນີ້ເຮົາຢູ່ທຸກກະຢ່າ ເຮົາຢູ່ທາງເຮົາ. ໂດຍ. ສະບາຍໃຈເຮົາ. ແມ່ນ. ວ່າເຮົາຢືມນີ້ ໂອ້ ບາງເທື່ອເພິ່ນກໍບໍ່ມີເງິນຈ່າຍຄ່າໝູ່ ບາງເທື່ອກໍຂາຍດິນຂາຍດອນກໍມີ. ໂດຍ. ແຕ່ເຮົາກໍບໍ່ສູ້ຢືມແຫຼະ ເພາະວ່າມີຫຍັງກິນອັນນັ້ນນະ. ໂດຍ. ມັນແບບວ່າສະບາຍແດ່ ນີ້ເຮົາກໍ ໂອ້ ໄດ້ເຮືອນໄດ້ຊານກໍຍ້ອນແບບທາງທີມງານ ແລະ ທາງຜູ້ໃຫຍ່ຝາກມາ ເຮົາກໍບໍ່ໄດ້ລືມບຸນຄຸນທາງທີມງານເນາະ ທາງບ່າວໄລເນາະ. ໂດຍ. ແຕ່ວ່າໄດ້ມາມື້ນີ້ກໍ ໂອ້ ຈົນວ່າທາງທີມງານເພິ່ນຕັ້ງໃຫ້ຢູທູບອີ່ຫຍັງນີ້ກໍ ໂອ້ ເຮົາກໍຂອບຄຸນທາງເພິ່ນ ກໍບໍ່ໄດ້ຄິດແບບວ່າ ຖືວ່າມີລາຍໄດ້ອີກຊ່ອງທາງໜຶ່ງເນາະ. ແມ່ນ. ນີ້ກໍຄືແບບວ່າທາງບ່າວບຸນຄົງກໍແບບວ່າບໍ່ມີບັດປະຈຳຕົວ ກໍທາງບ່າວໄລເພິ່ນ ໂດຍ. ເອົາບັດປະຈຳໂຕເພິ່ນເນາະ ບໍ່ແມ່ນບັດປະຈຳໂຕ ບັດອັນນ່າສະປອດເນາະ. ບັດສະປອດ. ໂດຍ. ໂດຍ ບັດສະປອດພີ່ນ້ອງ. ໂດຍ. ກໍມີແຕ່ເຮົາກໍ ໂອ້ ຈັກຊິວ່າແນວ ມີແຕ່ຂອບຄຸນ ຂອບຄຸນເພິ່ນນະ. ໂດຍ. ກໍຄືລຸ້ນຂ້ອຍເຮັດນະ ກໍຂ້ອຍຜ່ານແລ້ວ ແຕ່ຂ້ອຍບໍ່ຢາກລໍເອເຈນ ກໍທາງບ່າວຍາວ ໂດຍ. ເອົາເອເຈນໃຫ້ຂ້ອຍນະ. ໂດຍ ໂດຍ. ນັ້ນແຫຼະ ກໍ ໂອ້ ຕ່າງຄົນຕ່າງຊ່ອຍກັນຫັ້ນນະ. ໂດຍ. ເຮົາ ຕົວໃດເຮົາພໍຊ່ອຍໄດ້ ເຮົາກໍຊ່ອຍຫັ້ນນະ. ໂດຍ. ຕົວໃດເຮົາບໍ່ເກີນຄວາມສາມາດ ບໍ່ເກີນອີ່ຫຍັງເຮົາຫັ້ນແຫຼະ. ໂດຍ. ເຮົາກໍຊ່ອຍໄດ້ເນາະ. ໂດຍ. ຕົວໃດທີ່ເຮົາຊ່ອຍໄດ້ ທາງ FC ເພິ່ນກໍຄອມເມັນມາຫຼາຍວ່າ ໂດຍ ໂອ້ ຊ່ອຍແບບວ່າບໍ່ຜິດຫວັງນະ. ໂດຍ. ຊ່ອຍທາງໃຫຍ່ ໂດຍ ຊ່ອຍຄອບຄົວເຮົານີ້. ໂດຍ. ແມ່ນ ແມ່ນ. ບໍ່ໄດ້ຜິດຫວັງ ແລະ ເຮົາກໍໄດ້ແບບຕໍ່ຍອດ ໂດຍ ຊ່ອຍເຫຼືອຜູ້ອື່ນອີກນະ. ກໍຄືເວົ້າຈາກໃຈເດ້. ວ່າຊິຕໍ່ໜ້າ ຫຼື ລັບຫຼັງເນາະ ກະເຫັນຢູ່ໃສກະທັກທາຍເນາະ ເອີ້ນກິນເຂົ້າກິນນ້ຳ ພີ່ນ້ອງເອີຍ. ຖືວ່າໂອເຄ ພີ່ນ້ອງເອີຍ. ເຮົາກະແບບວ່າແຫຼະ ບໍ່ວ່າຊິດົນສ່ຳໃດກະ ຕັ້ງແຕ່ມື້ພໍ້ຈົນຮອດປັດຈຸບັນນີ້ກະຍັງຄືເກົ່າ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າອະນາຄົດຊິເປັນຈັ່ງໃດກະຍັງບໍ່ຮູ້ເນາະ ພີ່ນ້ອງເອີຍ. ໂດຍ ແຕ່ວ່າໃນປັດຈຸບັນນີ້ກະຖືວ່າໂອເຄ ພີ່ນ້ອງເອີຍ. ໄປຫາມາສູ່ ແບບວ່າບາງເທື່ອເພິ່ນກະມີແນວຢູ່ແນວກິນ ເພິ່ນກະເອົາຊື້ມາສູ່ກິນຢູ່ເຮືອນພັກແຫຼະ ພີ່ນ້ອງເອີຍ. ເພິ່ນຊື້ແນວຢູ່ແນວກິນມາ ບາງເທື່ອເງິນເດືອນເພິ່ນອອກກະບໍ່ໄດ້ຫຼາຍ ເລັກໆນ້ອຍໆ ເພິ່ນກະເອົາຫຍັງມາລ້ຽງທາງທີມງານ ແບບຂອບບຸນຂອບຄຸນຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກະມາເລື້ອຍຢູ່ ພີ່ນ້ອງເອີຍ. ກໍຄືທີມງານ ໂດຍ ກໍແມ່ນເຫັນຢູ່ຊ່ອງບ່າວສົງ ໂອ້ ລວຍແລ້ວເນາະ ຄືວ່າລ້ຽງທີມງານ. ໂດຍ ເຮົາກະວ່າລວຍກໍບໍ່ໄດ້ລວຍເນາະ ແຕ່ວ່າ ໂດຍ ພໍມີແບບວ່າ ໂດຍ ເງິນເດືອນທີ່ທາງຢູທູບອອກມາ ໂດຍ ເຮົາກະແບບວ່າຢາກ ຕອບບຸນແທນຄຸນເນາະ. ແມ່ນແຫຼະ ຕອບບຸນແທນຄຸນທາງ ໂດຍ ທີມງານເພິ່ນຊ່ອຍມາ ແມ່ນ ໃຫ້ໄດ້ຮອດມື້ນີ້ ເຮົາກະ ໂອ້ ສ່ຳນີ້ ໂດຍ ເຮົາກະດີໃຈເນາະ. ແມ່ນ ກະຄືນັ້ນແຫຼະພີ່ນ້ອງເອີຍ ມານີ້ຖາມກິນເຂົ້າກິນນ້ຳ ບາງເທື່ອເພິ່ນໄປວຽກມາເພິ່ນກະແບະ ພີ່ນ້ອງເອີຍ. ນັບຖືເພິ່ນຢູ່ພີ່ນ້ອງເອີຍ ວ່າບຸນຄົງນີ້ນ້ຳໃຈເນາະ ຖືວ່າສຸດຍອດ. ຕັ້ງແຕ່ມື້ແລກທີ່ພໍ້ຈົນເຖິງປັດຈຸບັນນີ້ເນາະ ກະຍັງໂອເຄພີ່ນ້ອງເອີຍ ພາຍໃນຄອບຄົວຂອງບ່າວບຸນຄົງພີ່ນ້ອງເອີຍ. ບາງເຄສນີ້ແບບເຮົາຊ່ອຍໄປແລ້ວ ບາງເທື່ອກະເຮົາເຂົ້າໄປຫາ ເພິ່ນກໍບໍ່ຢາກທັກທາຍ ບາງເທື່ອກໍຈົນບໍ່ຢາກທັກທາຍ ພີ່ນ້ອງເອີຍ. ບາງຄົນ ບາງຄົນ ບາງເທື່ອເຮົາຊ່ອຍໄປແລ້ວ ບາງເທື່ອກໍປະຮ້າງກັນ ຜິດເລວກັນກໍມີ ພີ່ນ້ອງເອີຍ. ແມ່ນ ແຕກແຍກກັນເນາະ. ອັນນີ້ຄືເຮົາຊ່ອຍໄປແລ້ວ ທາງບ່າວບຸນຄົງເພິ່ນກໍສາມາດຕໍ່ທຶນເຮັດອີ່ຫຍັງໄປໄດ້ ໂອ້ ຖືວ່າໄດ້ຫຼາຍພີ່ນ້ອງເອີຍ. ຖືວ່າຕໍ່ອາຊີບໄດ້ຫຼາຍທາງເນາະ ເປີດຮ້ານຄົງຮ້ານຄ້າໃຫ້ລູກໃຫ້ເມຍພີ່ນ້ອງ. ແຕ່ບ່າວໄລນີ້ຊິເປີດຍາມໃດກໍບໍ່ໄດ້ເປີດຈັກເທື່ອພີ່ນ້ອງເອີຍ. ຍັງຄ່ອຍນີ້ແຫຼະ ເອົາເປີດກໍບໍ່ໄດ້ໄດ້ຊ່ຳບ່າວໄລ. ບໍ່ໄດ້ບໍ່? ເວົ້າແທ້ ໄດ້ກະໄດ້ບໍ່ຫຼາຍ ເລັກໆນ້ອຍໆເນາະ. ໂດຍ ເພາະວ່າເຮົາມີລູກນ້ອຍແດ່ ບໍ່ໄດ້ຊື້ປາແດກນົວເນາະ. ວ່າກະໄຄກວ່ານະ. ໂດຍ ຢູ່ລາວເຮົາກໍມີ ກໍຄືຮູ້ຫັ້ນແຫຼະ ທາງບ້ານມັນກໍເປັນບ້ານນ້ອຍ ມັນບໍ່ແມ່ນຢູ່ໃນເມືອງ. ໂດຍ ຄັນແບບຄືຢູ່ໃນຕົວເມືອງຕົວຫຍັງ ເຂົາເປີດກະອາດຈະໄດ້ຂາຍດີຢູ່ເນາະ. ອັນນີ້ກະມີແຕ່ເດັກນ້ອຍເພິ່ນໄປຊື້ຂະໜົມຂະໜົມກິນທຳມະດາແຫຼະພີ່ນ້ອງເອີຍ. ຄືຮູ້ກັນນັ້ນແຫຼະ ບ້ານນອກເຮົາເນາະ. ອີກຢ່າງມັນກໍເປັນແບບ ມັນຈັກຊິວ່າຈັ່ງໃດເນາະ. ໃສ່ ໃສ່ເຫັນເງິນ ໃສ່ເຫັນເງິນ. ເພິ່ນຍັງບໍ່ເຫັນບໍ່? ຢູ່ເນາະ ເງິນ 20 ປາຍລ້ານພີ່ນ້ອງເອີຍ ຫາ 2-3 ເດືອນຍັງບໍ່ໄດ້ເດ້ ໂອ້ຍ ບໍ່ໄດ້ ໄດ້ເນາະ. ບາງຄົນເພິ່ນວ່າເຮົາເຮັດໃນນີ້ ເພິ່ນວ່າເຮົາມີເດ້ພີ່ນ້ອງເອີຍ ກະບໍ່ໄດ້ເດ້ພີ່ນ້ອງເອີຍ. ຄັນບາງເດືອນກະໄດ້ຢູ່ ເດືອນລະ 400-500 ຫຼອນກະໄດ້ພີ່ນ້ອງເອີຍ. ແຕ່ວ່າຊ່ວງວິວປັງໆອີ່ຫຍັງກະໄດ້ພີ່ນ້ອງເອີຍ. ຄືໃນນີ້ບາງເດືອນ ຄືເດືອນນີ້ນີ້ ໂອ້ ໜັກ ໄດ້ຈັກຮ້ອຍ? ເອົານີ້ ກໍ 100 ປາຍ ໄດ້ 100 ປາຍ ສ່ຳກັນເລີຍ. ນີ້ແຫຼະພີ່ນ້ອງເອີຍ ວັນທີ 18 19 ແລ້ວນີ້ເນາະ. ໂດຍ 19 ແລ້ວ ຫາຊິໄດ້ເງິນ 100 ກວ່າຫຼຽນນະ. ບາງເທື່ອ FC ເພິ່ນວ່າເຮົາມີ ເຮົາຫຍັງ ບໍ່ມີແຫຼະພີ່ນ້ອງເອີຍ. ບາງເທື່ອຈົນໄດ້ກູ້ໄດ້ຢືມໝູ່ມາກິນ. ໂດຍ ແມ່ນ ແທ້ເດ້ ເພາະວ່າເຮົາກໍມາພີ້ກໍໃຊ້ຈ່າຍ ເພາະວ່າ ແມ່ນ ເຮົາຕ້ອງກິນຕ້ອງໃຊ້ຄືເນາະ. ທາງບ່າວບຸນຄົງນີ້ກໍໄຄແນ່ ຢູ່ບ້ານນີ້ເຮົາກໍສະບາຍເນາະ. ແມ່ນ ຄືຂ້ອຍບັດຕ້ອງມາຊື້ເຂົ້າຊື້ນ້ຳອີ່ຫຍັງ ຄືບ່າວບຸນຄົງກໍໄດ້ປຽບອີກແບບໜຶ່ງພີ່ນ້ອງເອີຍ. ກິນເຂົ້ານ້ຳກິນຢູ່ເຮືອນເນາະ. ມີແຕ່ຄ່ານ້ຳມັນນີ້ແຫຼະ. ແມ່ນ ກໍໄກເຕີບຢູ່ໄດ໋ ຂຶ້ນມານີ້ກໍເນາະ. ເຕີມແສນໜຶ່ງກໍປະມານ 2 ມື້ເນາະ ປະມານນັ້ນ ຄືທາງບ່າວໄລເພິ່ນກໍ ຍ ເຕີມນ້ຳມັນມາແຕ່ພຸ້ນນີ້ກະ ຢູ່ນີ້ອີກກະມີບ້ານພັກບ້ານເຊົ່າ ໄຄແນ່ ຕອນນີ້ກະໄຄແນ່ ຕອນນີ້ກະໂອເຄແນ່ໜ້ອຍໜຶ່ງ ມີແຕ່ຊື້ຢູ່ຊື້ກິນ ໂດຍ ພີ່ນ້ອງ ຫ້ອງພັກຫ້ອງເຊົ່າກະບໍ່ໄດ້ເຊົ່າເນາະ ມີແຕ່ຊື້ກັບເຂົ້າກັບນ້ຳ ແລ້ວກະຊື້ຂອງສ່ວນໂຕອີ່ຫຍັງເຮົາ ເຄື່ອງໃຊ້ເຄື່ອງສອຍເຮົາແຫຼະພີ່ນ້ອງເອີຍ. ແຕ່ວ່າເຮົາໄຄແຕ່ເຮັດເນາະ ໂດຍ ເຮັດເຮົາກະ ແມ່ນ ກະໄຄກວ່າຢູ່ຊື່ໆ ໂດຍ ຢູ່ຊື່ໆ ບໍ່ແຮງບໍ່ມີເງິນໃຊ້. ໄປທາງໃດຕໍ່ບັດນີ້? ມີແຕ່ເຮົາກະຊິກັບແລ້ວ ກັບ ໂດຍ ດຽວໄປຫານ້ອງດອກແຄເພິ່ນກ່ອນເດີ ຊະເດີ ໂດຍ ຈັກໜ້ອຍໜຶ່ງ ໄປສະແດງຄວາມຍິນດີກັບເພິ່ນກ່ອນເນາະ ໂດຍ ອ່ະ ສະບາຍດີເດີ ບ່າວບຸນຄົງເດີເນາະ ໂດຍ. ມາທັກທາຍສະບາຍດີນະ ໂດຍ ອ້າວ ມາພີ່ນ້ອງເອີຍ ມາສະແດງຄວາມຍິນດີກັບນ້ອງດອກແຄເພິ່ນອີກຮອບກ່ອນພີ່ນ້ອງເອີຍ ອຶບ ອ່ະ ສະບາຍດີເດີນະ ໂອ້ ມີຂ່າວດີບໍ່? ໂດຍ ດີໃຈນຳເດີ ໂດຍ ຂອບໃຈ ໂດຍ ໄດ້ຊິເຮັດຢູ່ໝ່ອງໃດບັດນີ້? ຄືເຮັດໄກກອກນ້ຳແທ້ ເຮັດຢູ່ພີ້ເລີຍບໍ່? ໂດຍ ໄດ້ ເຮັດຢູ່ພຸ້ນໄດ້ບໍ່? ຈັ່ງວ່ານີ້ລະ ຢ້ານບໍ່ໄດ້ດອກ ໃຊ້ໄລ່ເບິດ ຄັນເຈົ້າຢາກ ຈະຈຳ ກະຊຸດແລ້ວ ຊຸດແລ້ວແຕ່ຜູ້ມັກເດີ ຊຸດແລ້ວແຕ່ຜູ້ຢູ່ເນາະ ຈະມັກໝ່ອງນີ້ກະເຮັດໝ່ອງນີ້ ໂດຍ ບາງເທື່ອອະນາຄົດໄດ້ເຮັດປຸກເຮືອນປຸກຊານຢູ່ນີ້ກະມີ ກະບໍ່ແນ່ ກະເຈົ້າກະເຮັດຢູ່ສົ້ນສຸດພຸ້ນແຫຼະ ໃຊ້ ໄປເບິ່ງດູໄປ ສົ້ນສຸດ ກໍຂຸດ ຊິຂຸດຢູ່ໝ່ອງໃດບັດນີ້ ຊິເອົາທໍ່ລົງ ຂຸດຢູ່ລຸ່ມພຸ້ນບໍ່? ຂຸດບ່ອນນີ້ ຂຸດໝ່ອງນີ້ເລີຍ ໂດຍ ຂຸດຢູ່ນີ້ເນາະ ເຮັດຫ້ອງນ້ຳ ມີແຕ່ວ່າ ຫ້ອງນ້ຳບ່ອນນີ້ ມີແຕ່ວ່າເລີ່ມຂຸດແລ້ວແຫຼະ ຊ່ອຍກັນຂຸດ. ອ້າຍບຸນຄົງຖາມພໍ່ນ້ອງລ້ຽງແລ້ວມື້ກີ້ນີ້ ເພິ່ນຊິຂຸດເລີຍບໍ່? ລາວວ່າຍັງໃຫ້ແລ້ວຄອກໝູກ່ອນ ໃຫ້ແລ້ວຄອກໝູກ່ອນ ແລ້ວຂຶ້ນເຮືອນແຕ່ງຈິງກ່ອນ ລາວວ່າ ເພາະວ່າທາງບ່າວບຸນຄົງເພິ່ນຊິຈ້າງຂຸດບໍ່? ໂດຍ ແບບວ່ານ້ອງກະຂຸດບໍ່ໄຫວເດ້ ແບບວ່ານ້ອງກະແບບວ່າບໍ່ຮູ້ວ່າແບບໃດ ແບບວ່າເປັນຜູ້ຍິງແດ່ ຊ່ອຍກັນຂຸດກະໄດ້ ມັນບໍ່ໄດ້ຫຼາຍເດ້ ຊ່ອຍ ມັນດິນມັນບໍ່ໄດ້ແຂງ ທາງຈຸອ້າຍມາ ຈຸອ້າຍກະຊິຊ່ອຍຂຸດນຳກະໄດ້ ມັນຈັ່ງບໍ່ເປືອງງົບຫັ້ນນະ ກະແລ້ວແຕ່ ຄັນທາງບ່າວບຸນຄົງເພິ່ນມີງົບຈ້າງກະໂອເຄ ກະບໍ່ເປັນຫຍັງ ແບບວ່າ ມັນຈັ່ງສຳບາຍ. ອັນນັ້ນລາວຖາມພໍ່ນ້ອງລ້ຽງແລ້ວ ມື້ກີ້ນີ້ພໍ່ນ້ອງລ້ຽງກະເວົ້າວ່າລ້ານໜຶ່ງ ລ້ານໜຶ່ງ ໂອ້ ອັນນັ້ນມັນມີແຕ່ຂີ້ຫີນຫຼາຍເດ້. ເອົາກະລອງເບິ່ງເນາະ ທາງບ່າວບຸນຄົງເພິ່ນໜ້າຈະມີງົບຢູ່ດອກ ໂດຍ ມີງົບຈ້າງເນາະ ກະໂອເຄ ບໍ່ເປັນຫຍັງ ກະບໍ່ໄດ້ຕໍ່ນຳເພິ່ນບໍ່? ຈັກສີ່ຫ້າແສນນີ້ ເຮົາ ຈຸຂ້ອຍກະຊ່ອຍນຳວ່າຊີ້. ອັນນັ້ນເຂົາຂຸດເຮືອນແຕ່ງຈິງກະລ້ານໜຶ່ງຄືກັນ ລ້ານໜຶ່ງ ໂດຍ. ໃສ່ປະມານຈັກທໍ່ ສີ່ທໍ່ບໍ່? ສີ່ ຈັກລະເວົ້າ ສີ່ພຸ້ນລະ ແມ່ນຫ້າ ອ້າຍບຸນຄົງລະເວົ້າ ຫ້າບໍ່? ໂດຍ ແມ່ນຫ້າ ແມັດຫ້າ ມັນກໍໄດ້ໃສ່ແຕ່ ສາມ ສາມ ບໍ່ ໃຫ້ເພິ່ນຂຸດໃຫ້ມັນໃສ່ໄດ້ຈັກສີ່ທໍ່ນີ້ຊິງາມ ເຈາະໃສ່ສີ່ທໍ່ເດ້ ມັນກໍນານເຕັມ. ໂດຍ. ຄັນຈະໃສ່ອັນສາມທໍ່ ມັນຊິເຕັມໄວ ຢູ່ເຮືອນຂ້ອຍໃສ່ເກົ້າທໍ່ ຢູ່ເຮືອນຂ້ອຍນະ. ແບບວ່າມັນເປັນດິນເນາະ ຂຸດສະບາຍ. ແມ່ນ. ອັນນີ້ມັນເປັນຂີ້ຫີນເດ້ ກໍເລີຍຂຸດຍາກ. ກະລອງຂຸດເບິ່ງກ່ອນ ຄັນມັນຍາກ ດຽວເຮົາກໍຈັ່ງວ່າກັນໃໝ່ ຫຼືກະດຽວຖາມທາງບ່າວບຸນຄົງເພິ່ນອີກເທື່ອໜຶ່ງເນາະ ວ່າເພິ່ນຊິໃຊ້ຈັກທໍ່ຈັກທໍ່ ຄັນໃຫ້ງາມກະສີ່ ສີ່ຫຼືຫົກ ໂອເຄນະ ແຕ່ວ່າທີ່ຈຸອ້າຍເຄີຍເຮັດຜ່ານມາ ທີ່ວ່າເຮັດແບບໃນການຊ່ວຍເຫຼືອນີ້ກະສີ່ ງາມ ສີ່ທໍ່. ເອົາ ດີໃຈນຳເດີ ໂດຍ ທີ່ຊິມີຫ້ອງນ້ຳໃຊ້ແລ້ວພີ່ນ້ອງເອີຍ. ໂດຍ ມີແຕ່ເຈົ້າກໍຊິໄດ້ອັນຕໍ່ທໍ່ນ້ຳປະປາມາພີ້ອີກແລ້ວບັດນີ້ ມັນໄກເດ້. ໂດຍ ຕ້ອງໄດ້ໃຊ້ນ້ຳເດ້. ແລ້ວກໍຂອບໃຈເຂົາທີມງານຂອງອ້າຍນັ້ນແຫຼະ ໂດຍ ທີ່ແບບວ່າຕິດຕາມຊີວິດຂອງນ້ອງ. ໂດຍ ຖ້າບໍ່ໄດ້ທີມງານກໍນ້ອງກໍ ຊີວິດຂອງນ້ອງຄືຊິບໍ່ດີແບບນີ້. ໂດຍ ທາງອ້າຍກໍບໍ່ມີຫຍັງເນາະ ມີແຕ່ ໂດຍ ກຳລັງໃຈນີ້ແຫຼະພີ່ນ້ອງເອີຍ. ເຖິງວ່າບໍ່ມີຫຍັງ ແຕ່ວ່າຕິດຕາມຊີວິດຂອງນ້ອງເດ້. ໂດຍ ອ້າວ ດີໃຈນຳເນາະ. ໂດຍ ໄປ ມີແຕ່ວ່າອ້າຍກັບກ່ອນເດີບັດນີ້ເດີ. ໂດຍ ໂດຍ ຢູ່ດີມີແຮງເນາະ. ໂດຍ ສະບາຍດີເດີ ສະບາຍດີເດີເນາະ. ໄປພີ່ນ້ອງເອີຍ ກະດີໃຈນຳນ້ອງເພິ່ນພີ່ນ້ອງເອີຍ ທີ່ຊິມີຫ້ອງນຸ່ງຫ້ອງນ້ຳໃຊ້ແລ້ວພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຮະ ກິນເຂົ້າ ໂອ້ຍ ຍັງບໍ່ນັ້ນຢູ່ ກິນມາແລ້ວກໍມານີ້. ພົບເຈີກັນຄລິບໜ້າເດີພີ່ນ້ອງເດີ ສະບາຍດີເດີເນາະ. ໄປພີ່ນ້ອງ.